ພີ່ນ້ອງເອີຍເນາະ ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີກັນເບີດຜູ້ສູ່ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບເປີດບັນຍາກາດມາກໍພໍດີ ພີ່ນ້ອງເອີຍ ກໍບໍ່ດີປານໃດເນາະ ຢູ່ໂຮງໝໍ 109 ພີ່ນ້ອງເອີຍເນາະ ຕອນ 8 ໂມງ ພີ່ນ້ອງເອີຍ 8 ໂມງ ຫຼືວ່າ 2 ທຸ່ມ 3 ນາທີ ພີ່ນ້ອງ ກໍຄືຫຼັງຈາກທີ່ເດີນທາງມາເຮືອນຊານເນາະ ກະອອກມາເບິ່ງທາງພໍ່ເຖົ້າຕໍ່ ພີ່ນ້ອງ. ຕອນນີ້ກໍນອນຢູ່ໃນເນາະ ໂອ້ຍ ມາຮອດກະໄດ້ຮັບຂ່າວບໍ່ດີ ພີ່ນ້ອງເອີຍ. ທັງນີ້ທັງນັ້ນເຮົາກະເອົາຄອບຄົວເຮົາແຫຼະ ພີ່ນ້ອງເອີຍ ກ່ອນເນາະ. ກ່ອນຊິໄປຊ່ອຍຄົນອື່ນກໍຕ້ອງເອົາຄົນໃນຄອບຄົວກ່ອນ ພີ່ນ້ອງເອີຍ. ເອົາ ລຸ້ນເບິ່ງນຳກັນ ພີ່ນ້ອງເອີຍເນາະ. ເປັນຄືເກົ່າ ພີ່ນ້ອງເອີຍ ເປັນພະຍາດອັນເກົ່າລາວນະເນາະ ເປັນພະຍາດທີ່ລາວເຄີຍເປັນນັ້ນແຫຼະ ພີ່ນ້ອງເອີຍ ຊິວ່າງ່າຍໆກໍໄດ້. ເລືອດຕົກ ແລ້ວກໍໃສ່ເລືອດ ເລືອດກໍຖົງລະ 1.5 ລ້ານ ພີ່ນ້ອງ. ຕອນນີ້ໃສ່ໄປສາມຖົງ ແລ້ວກໍຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ເອົາ ຖ້າລຸ້ນເບິ່ງນຳກັນ ພີ່ນ້ອງເອີຍ. ສຳລັບທາງຕອນນີ້ກໍທາງອັນນ່າ ສ່ວນທາງແຈ້ງ ສ່ວນທາງເມືອງລ່ອງແຈ້ງ ຕອນນີ້ກໍກຳລັງ ເພິ່ນກໍກຳລັງຕຽມທຳພາລະກິດເນາະ ພີ່ນ້ອງເອີຍ. ກໍຕິດຕາມເບິ່ງຕິດໆນຳກັນ ພີ່ນ້ອງເອີຍ. ຮູ້ສຶກວ່າຕອນນີ້ກໍເພິ່ນກໍເລີ່ມປະຕິບັດການ ອາດຈະກຳລັງຊິເອົາຄົນອອກມາບໍ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ຕາກໍຈົນແດງຈຶ່ງຄຶ້ງ ພີ່ນ້ອງເອີຍ ເນື່ອງຈາກວ່ານອນຕອນເຊົ້າ ມື້ເຊົ້ານີ້ຢາກນອນ ພີ່ນ້ອງເອີຍເນາະ. ເອົ້າ ທັງສາວແພງກໍບໍ່ຢູ່ ພີ່ນ້ອງເອີຍ ທັງອັນແມ່ນ້ອງແຣັບເຕີບໍ່ຢູ່ ພໍດີເພິ່ນໄປກິນເຂົ້າເນາະ ກັບທັງເຖົ້າແມ່ ແລ້ວກໍນ້ອງ ມາຍາວມາເຝົ້າຖ້າ. ດຽວຈັກໜ້ອຍຊິເຂົ້າໄປເບິ່ງວ່າທາງຕາພໍ່ລາວເປັນແນວໃດ ພີ່ນ້ອງເອີຍເນາະ. ໂດຍ ວ່າຊິເຂົ້າໄປວ່າລາວນອນຫຼັບເນາະ ພີ່ນ້ອງເນາະ. ເອົາ ດຽວຈັ່ງວ່າກັນຊະ ພີ່ນ້ອງເອີຍ. ດຽວສາວແພງມາຈັ່ງຖາມລາຍລະອຽດອີກເທື່ອໜຶ່ງ ເປັນເພາະຫຍັງ ຍ້ອນຫຍັງ ຄືໄດ້ຊຸດລົງກະທັນຫັນເຂົ້າໂຮງບານແບບດ່ວນໆເລີຍເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກໜ້ອຍໜຶ່ງ. ຮັບມາແລ້ວ ພີ່ນ້ອງເອີຍ ໜຶ່ງລາຍວ່າຊັ້ນເນາະ. ກຳລັງຮັບມາແລ້ວໜຶ່ງລາຍ ກຳລັງພາອອກຖ້ຳ. ໂອ້ ພີ່ນ້ອງເອີຍເນາະ ຄັກໆໆໆ. ເອົ້າ ຂໍໃຫ້ປອດ ພີ່ນ້ອງ ຖືວ່າທາງໝໍຍາວກໍນັ່ງຕິດຕາມອາການທາງເຖົ້າພໍ່ ແລ້ວກະຕິດຕາມທາງຂ່າວສານທາງຜູ້ເພິ່ນກຳລັງອອກຈາກຖ້ຳຕອນນີ້ອີກເນາະ. ເອົາ ພີ່ນ້ອງເອີຍ ຖ້າລຸ້ນເບິ່ງນຳກັນເນາະ ວ່າເປັນແນວໃດ. ຖ້າຮັບຖ້າຊົມເບິ່ງນຳກັນເດີ ພີ່ນ້ອງເອີຍເນາະ. ທາງໝໍຍາວເອງກະຖ້າລຸ້ນຖ້າຊົມຢູ່ ພີ່ນ້ອງເອີຍ. ຮັບອອກມາແລ້ວໜຶ່ງລາຍຊັ້ນ ພີ່ນ້ອງເອີຍເນາະ. ຂໍໃຫ້ປອດໄພເດີເນາະ. ຖ້າເບິ່ງ ຖ້າລຸ້ນ ຖ້າຊົມນຳກັນ ພີ່ນ້ອງເອີຍເນາະ. ນີ້ໝໍຍາວເຊື່ອວ່າຫຼາຍຜູ້ຫຼາຍຄົນເນາະ ພີ່ນ້ອງເອີຍ ກຳລັງຕິດຕາມຂ່າວນີ້ຢ່າງລົ້ນຫຼາມ ພີ່ນ້ອງເນາະ. ເລື່ອນໄປໃສກໍບໍ່ໄດ້ມີຫຍັງ ພີ່ນ້ອງເອີຍ ມີແຕ່ຂ່າວ ພີ່ນ້ອງ ຕິດຕາມໃນຖ້ຳເນາະ. ລຸ້ນເບິ່ງນຳກັນ ພີ່ນ້ອງເອີຍ ເພິ່ນຊິອອກມາຈັກໂມງ ແລະຊິເບິດ ແລະຊິອອກມາໄດ້ເບິດທຸກຄົນ ພາຍໃນຫ້າຄົນມື້ນີ້ບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ຈັກຊິເປັນແນວໃດ ພີ່ນ້ອງ. ອອກມາແລ້ວເພິ່ນກໍຊິອອກມາປະຖົມພະຍາບານຢູ່ນອກກ່ອນບໍ່ ຫຼືວ່າແນວໃດເນາະ ພີ່ນ້ອງເອີຍ. ອັນນີ້ບໍ່ຍາວກໍເດົາເບິ່ງຊື່ໆ ເພິ່ນກໍຄືຊິເອົາອອກມາຈາກໃນຖ້ຳ ແລ້ວກໍປະຖົມພະຍາບານບໍ ພີ່ນ້ອງເອີຍ. ແລ້ວກໍສະພາບຮ່າງກາຍແບບໂອເຄເລັກໆນ້ອຍໆ ກໍແມ່ນຂຶ້ນລົດໄປໂຮງໝໍເນາະ ພີ່ນ້ອງເອີຍ. ບ່າວຍາວຄິດວ່າໜ້າຈະປະມານນີ້ພີ່ນ້ອງເອີຍ. ຜູ້ໃດມີຄວາມຮູ້ກໍຄອມເມັນມາໄດ້ເດີພີ່ນ້ອງເດີເນາະ. ເລື່ອນໄປອີກກໍບໍ່ໄດ້ມີຫຍັງເລີຍພີ່ນ້ອງ ມີແຕ່ຂ່າວນີ້ແຫຼະນະ. ຕາລຸໂຕນພີ່ນ້ອງ ທັງເວົ້າທັງໄຫ້ເນາະ. ນີ້ກໍເປັນຄລິບເກົ່າພີ່ນ້ອງເອີຍ ອາດຈະເປັນມື້ວານ ມື້ວານຄືນນີ້ເນາະ. ຖ້າຕິດຕາມຮັບຊົມເບິ່ງນຳກັນພີ່ນ້ອງເອີຍ ວ່າຊິອອກມາຮອດຈັກໂມງຈັກຍາມເນາະພີ່ນ້ອງເອີຍ. ພໍດີບ່າວຍາວກໍບໍ່ໄດ້ຖືເປັນໄມ້ຫຍັງມາຕັ້ງດອກພີ່ນ້ອງ ເພາະວ່ານັ່ງເຝົ້າພໍ່ເຖົ້າຢູ່ເນາະ. ເຮົາກໍຄືຊິນອນນັ້ນແຫຼະພີ່ນ້ອງເອີຍ ຈັກໜ້ອຍຊິຕື່ນ ແລ້ວຊິເຂົ້າໄປຖາມເບິ່ງອາການ ແລ້ວກໍທາງນ້ອງໆມາ ກະບ່າວຍາວຊິເມືອພັກຜ່ອນກ່ອນພີ່ນ້ອງ ມື້ໃໝ່ຈັ່ງວ່າກັນ ມາພັກ ມາເຝົ້າ ມາພໍກ່ອນເນາະ. ເອົາ ດຽວຕິດຕາມຮັບຊົມເບິ່ງນຳກັນຕອນຕໍ່ໄປພີ່ນ້ອງ ວ່າຊິອອກມາແນວໃດເນາະ ຊິອອກມາຄົບຫ້າຄົນບໍ່ ຫຼືວ່າອອກມາເທື່ອລະຄົນ ຄືນລະຄົນບໍ່ ຫຼືໃດ ຖ້າເບິ່ງນຳກັນພີ່ນ້ອງເອີຍເນາະ. ຮ່າງກາຍເພິ່ນກໍແຂງແຮງດີຢູ່ພີ່ນ້ອງເອີຍ ຕາມທີ່ເບິ່ງໃນຄລິບກັນເນາະ. ໂດຍ ບໍ່ໄດ້ໃສ່ເສື້ອບໍ່ພໍ່? ອໍ ເປັນຈັ່ງໃດ? ແຄ່ນີ້ ຍັງບໍ່ຊ່ວງ. ເມື່ອຍບໍ່? ເມື່ອຍກໍພັກ ເມື່ອຍກໍພັກຜ່ອນ. ພັກຜ່ອນກ່ອນ ພັກຜ່ອນກ່ອນເນາະ. ເອົາ ພີ່ນ້ອງເອີຍ ຮອດໜຶ່ງເນາະ ຕອນນີ້ກະເພິ່ນວ່າ 2 ທຸ່ມ 3 ນາທີ ລາຍເລັກກຳລັງອອກມາຈາກຖ້ຳ ພີ່ນ້ອງເອີຍເນາະ. ໂອ້ ຖືວ່າດີອົກດີໃຈແທນຫຼາຍໆເນາະ ພີ່ນ້ອງເນາະ. ເອົາ ຊະພີ່ນ້ອງເອີຍ ເພາະວ່າມັນຢູ່ໂຮງພະຍາບານເນາະ ພີ່ນ້ອງເອີຍ. ທາງບ່າວຍາວເອງກໍຈະໄດ້ຂໍຈົບຄລິບ ປິດຄລິບເລີຍພຽງເທົ່ານີ້ກ່ອນ. ຄລິບນີ້ກໍຖືວ່າເປັນຄລິບສັ້ນໆຊະ ພີ່ນ້ອງເອີຍເນາະ. ກໍດີອົກດີໃຈນຳຫຼາຍໆ ທາງຜູ້ປະສົບໄພ ແລະກະທາງໜ່ວຍກູ້ໄພທີ່ທຳພາລະກິດເນາະ ເຖິງອາດຈະຍັງບໍ່ສຳເລັດສົມບູນ ແຕ່ກະຖືວ່າໄດ້ 99 ເປີເຊັນພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດທຸກໆຄົນ ພີ່ນ້ອງເອີຍເນາະ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ຂໍໃຫ້ຕະຫຼອດປອດໄພເບິດທຸກໆຄົນເດີ ພີ່ນ້ອງເອີຍເນາະ. ໂດຍໆ.